ເບິ່ງແບບຟອມຕົວຕາລາງແຈ້ງອາກອນເງິນເດືອນເນາະ ໂຕໃໝ່ເນາະ ໂຕໃໝ່ໃນລະບົບແທັກລິສ. ໃນເວລາເຮົາແຈ້ງ ຫຼາຍຄົນກໍອາດຈະເຫັນແລ້ວເນາະ ວ່າໃນເດືອນ 6 ທີ່ຜ່ານມາ ເວລາເຮົາດາວໂຫຼດຟອມໂຕນີ້ລົງມານະ ເພື່ອແຈ້ງ ຈະມີຕົວໜຶ່ງເພີ່ມເຂົ້າມາໃໝ່ເນາະ. ນັບແຕ່ນີ້ໄປເຮົາຈະໄດ້ເຫັນຄຳເວົ້າຄຳນີ້ເນາະ ນີ້ໃນຫ້ອງນີ້ ເອີ້ນວ່າເລກປະຈຳຕົວຜູ້ເສຍອາກອນບຸກຄົນເນາະ ຫຼືວ່າ PTIN ເປັນ Personal TIN ເນາະ. ຖືວ່າຕົວນີ້ນີ້ໝາຍຄວາມວ່າເຮົາຕ້ອງໄດ້ປະກອບຂໍ້ມູນ ເຊິ່ງໃນອະນາຄົດເນາະ ຕໍ່ໄປນີ້ໝາຍຄວາມວ່າບັນດາບໍລິສັດ ຫຼື ວິສາຫະກິດນະ ຕ້ອງໄດ້ແຈ້ງພະນັກງານ ຫຼືວ່າຂອງຕົນເນາະ ຂຶ້ນເລກປະຈຳຕົວ ເພື່ອວ່າສາມາດຕິດຕາມເນາະ ກວດຕິດຕາມ ຫຼືວ່າແຈ້ງຂອງແຕ່ລະພາກສ່ວນຫັ້ນເນາະ ໃຫ້ຄົບຖ້ວນ. ເຊິ່ງໃນປັດຈຸບັນນີ້ຈະເຫັນວ່າຫຼາຍພາກສ່ວນກໍຍັງບໍ່ທັນໄດ້ມີການຂຶ້ນເລກປະຈຳຕົວຜູ້ເສຍອາກອນຂອງພະນັກງານຂອງຕົນ. ສະນັ້ນແລ້ວໃນການແກ້ໄຂບັນຫາເບື້ອງຕົ້ນເນາະ ກ່ອນອື່ນກໍຖ້າເວລາເຮົາຢາກແຈ້ງຂຶ້ນ ເຮົາກໍມາສາມາດຕີເກົ້າຈຳນວນ 12 ຕົວເລກໃສ່ເນາະ ຄືດັ່ງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 12 ຕົວເລກກໍໄດ້. ກໍໃສ່ຊື່ຕົວຢ່າງວ່າ ທ້າວ ກ ເນາະ ທ້າວ ກ ເງິນແຮງງານເທົ່າໃດ? ເງິນແຮງງານສົມມຸດວ່າແມ່ນປັດຈຸບັນນີ້ເພິ່ນຍົກເວັ້ນ 2 ລ້ານ 5 ເນາະ ຄືເວົ້າງ່າຍໆ ເງິນເດືອນລາຍໄດ້ຂັ້ນຕ່ຳເນາະ ຂອງພະນັກງານຫັ້ນວ່າ ໝາຍຄວາມວ່າ ລ້ານ 6 ເນາະ ບວກອຸດໜູນແຮງງານອີກ 900,000 ກໍໝາຍຄວາມ 2 ລ້ານ 5. ສົມມຸດວ່າເຮົາມີເງິນເດືອນຢູ່ 3 ລ້ານ ເງິນເດືອນພື້ນຖານເນາະ 3 ລ້ານ ກໍຕີໃສ່ນີ້ ແລະກໍຜົນປະໂຫຍດອື່ນໆ ເຊັ່ນວ່າເປັນຄ່ານ້ຳມັນ ຄ່າອາຫານ ຫຼື ສະຫວັດດີການອື່ນ ກໍຄັນມີກໍຕີໃສ່ເນາະ ຄັນບໍ່ມີກໍບໍ່ຕີໃສ່. ສົມມຸດວ່າມີສະຫວັດດີການພວກນັ້ນຢູ່ 500,000 ເຮົາກໍແຈ້ງຕົວນີ້ເຂົ້າໄປເນາະ ກໍຕີຂຶ້ນປານນີ້ ສະແດງວ່າເງິນລວມ ໂດຍລວມແລ້ວຜູ້ນີ້ນະ ລວມເປັນເງິນຢູ່ 3 ລ້ານ 5 ແຕ່ເຮົາສາມາດແຍກສ່ວນຈັ່ງຊີ້ ແລ້ວກໍຜູ້ຕໍ່ໄປກໍເຮັດຄ້າຍໆຄືກັນເນາະ. ຈາກນັ້ນເຮົາກໍບັນທຶກ ແລ້ວກໍເຊບຂຶ້ນ ອັບໂຫຼດຂຶ້ນລະບົບອັນແທັກເຊີວິດຂອງເຮົາໃນ